ເນື້ອໃນຫຼັກຂອງກອງປະຊຸມພວກເຮົານີ້ກໍແມ່ນ ອັນທີໜຶ່ງກໍແມ່ນພວກເຮົາສະຫຼຸບການຈັດຕັ້ງປະຕິບັດວຽກງານ ຍທຂ ປີ 2025-26 ໄດ້ຜ່ານແຜນພັດທະນາຂະແໜງ ຍທຂ 5 ປີ 2026 ຫາ 2030. ພ້ອມດຽວກັນນັ້ນກໍຍັງມີການຜ່ານແຜນການລົງທຶນຂົງເຂດ ຍທຂ ປີ 2027 ເປັນເນື້ອໃນຫຼັກ ແລ້ວກໍມີຫຼາຍວຽກທີ່ພວກເຮົາໄດ້ຍົກຂຶ້ນມາຄົ້ນຄວ້ານຳກັນ ເປັນຕົ້ນວ່າການຈັດຕັ້ງປະຕິບັດການກໍ່ສ້າງສ້ອມແປງເສັ້ນທາງໄລຍະໃໝ່ ຕາມມະຕິ 165 ຂອງ ສປຊ, ມະຕິ 10 ຂອງລັດຖະບານ, ການຈັດຕັ້ງປະຕິບັດກອງທຶນທາງໃນປີ 2026, ການຈັດຕັ້ງປະຕິບັດການສ້າງທາງກອງສ້ອມແປງທາງ, ໜ່ວຍງານສ້ອມແປງທາງ, ວຽກງານຫັນເປັນທັນສະໄໝຂະແໜງ ຍທຂ ກ່ຽວຂ້ອງກັບການຄຸ້ມຄອງການຂົນສົ່ງສິນຄ້າໂດຍສານ ທີ່ເຫັນວ່າແມ່ນບັນຫາໜຶ່ງທີ່ມີຜ່ານມາກໍມີຫາງສຽງ, ມີຄຳຕຳໜິຕິຊົມຈາກສັງຄົມຈຳນວນຫຼວງຫຼາຍ. ຜ່ານມາການຄຸ້ມຄອງການຂົນສົ່ງໂດຍສານນີ້ກໍບໍ່ທັນໄດ້ດີເທົ່າທີ່ຄວນ, ເກີດມີອຸບັດຕິເຫດ, ເກີດມີການສູນເສຍຊີວິດຊັບສິນນັ້ນແຫຼະ. ອັນນີ້ແມ່ນບັນຫາໃຫຍ່, ເຮົາກໍໄດ້ຍົກຂຶ້ນມາຄົ້ນຄວ້າ ເພື່ອແນໃສ່ໃຫ້ຂະແໜງການ, ອົງການປົກຄອງທ້ອງຖິ່ນຕ້ອງພ້ອມກັນໃຫ້ມີສ່ວນຮ່ວມຢ່າງແຂງແຮງໃນການຄຸ້ມຄອງບັນຫາດັ່ງກ່າວ. ອີກອັນໜຶ່ງກໍພວກເຮົາກໍຍົກຂຶ້ນກ່ຽວກັບການຄຸ້ມຄອງການເດີນເຮືອ, ການຄຸ້ມຄອງການຂົນສົ່ງທາງເຮືອ, ການຍົກສະມັດຕະພາບ, ຍົກການຂົນສົ່ງທາງນ້ຳໃຫ້ເພີ່ມສູງຂຶ້ນໃນອະນາຄົດ ເພື່ອຊ່ວຍແບ່ງເບົາການຂົນສົ່ງທາງບົກຂອງເຮົາ, ການຍົກຂຶ້ນການຄຸ້ມຄອງການດູດແຮ່ດູດຊາຍ ເພື່ອບໍ່ໃຫ້ມີການເປັນຊ່ອງວ່າງການຂຸດຄົ້ນຄຳຕົກຂ້ອນ. ອັນແມ່ນພວກເຮົາໄດ້ຍົກຄຸນນະພາບໃນການກໍ່ສ້າງຕາຝັ່ງເຈື່ອນໃຫ້ໄດ້ມາດຕະຖານທີ່ເປັນວຽກບຸລິມະສິດອີກ. ອີກອັນໜຶ່ງກໍກ່ຽວຂ້ອງກັບການຄຸ້ມຄອງການຫຼຸດຜ່ອນອຸບັດຕິເຫດຕາມທ້ອງຖະໜົນນີ້ ກໍເປັນວຽກງານໃຫຍ່ທີ່ສັງຄົມໃຫ້ຄຳເຫັນຕຳໜິຂອງພວກເຮົາຜ່ານມາ ເຫັນວ່າອັດຕາການອຸບັດຕິເຫດສູງຫຼາຍຢູ່ໃນຂອບເຂດ ຫຼືວ່າທົ່ວປະເທດ ສປປ ລາວ ພວກເຮົາ ເວົ້າສະເພາະຢູ່ໃນນະຄອນຫຼວງກໍສູງຫຼາຍ, ອັດຕາການເສຍຊີວິດກໍສູງຫຼາຍ ເກືອບວ່າທຸກວັນຫັ້ນແຫຼະ. ອັນນີ້ແມ່ນພວກເຮົາກໍໄດ້ສຸມໃສ່. ພ້ອມດຽວກັນນັ້ນ ກ່ຽວຂ້ອງກັບການຄຸ້ມຄອງວຽກງານການບິນ, ການຈັດຕັ້ງປະຕິບັດການແກ້ໄຂຜົນການກວດສອບກວດກາຂອງອົງການການບິນສາກົນ. ອີກອັນໜຶ່ງກ່ຽວກັບການລະດົມສ້າງເງື່ອນໄຂໃຫ້ອົງການລັດ, ອົງການຈັດຕັ້ງເອກະຊົນ, ສັງຄົມ ຫັນມາຊົມໃຊ້ລົດໄຟຟ້ານີ້ໃຫ້ນັບມື້ນັບເພີ່ມຂຶ້ນ. ເຫັນວ່າກໍມີຫຼາຍຫົວຂໍ້ເນາະ, ມີຫຼາຍຫົວຂໍ້ທີ່ພວກເຮົາຍົກຂຶ້ນ. ອັນຫົວຂໍ້ທີ່ຕັ້ງຂຶ້ນກໍເປັນປະເດັນໃຫຍ່, ຂ້າພະເຈົ້າກໍໄດ້ເນັ້ນໜັກ ແລະ ຊີ້ແຈງໃຫ້ທຸກພາກສ່ວນທີ່ກ່ຽວຂ້ອງຈະຕ້ອງໄດ້ພ້ອມກັນ ແລະ ນຳເອົາຫົວຂໍ້ຕ່າງໆໄປຈັດຕັ້ງປະຕິບັດໃຫ້ມັນໄດ້ຮັບໝາກຮັບຜົນ. ສະນັ້ນ ສະຫຼຸບລວມແລ້ວ ກອງປະຊຸມ ຍທຂ ປະຈຳປີ 2025-26 ຜ່ານມານີ້ ແລະ ທັງເປັນການກອງປະຊຸມຜັນຂະຫຍາຍແຜນພັດທະນາຂະແໜງ ຍທຂ 5 ປີຕໍ່ໜ້ານີ້ ຂ້າພະເຈົ້າຕີລາຄາວ່າໄດ້ຮັບຜົນສຳເລັດຕາມຈຸດປະສົງລະດັບຄາດໝາຍທີ່ວາງໄວ້.